ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດ. ຕື່ນເຊົ້າມາ ເປັນເຊົ້າວັນເສົາເນາະ ເຊົ້າວັນເສົາ ກໍຖືວ່າໄດ້ມາໃສ່ບາດຢາດນ້ຳເນາະ ທຳບຸນທຳກຸສົນ ຢູ່ທີ່ບ້ານວຽງວິໄລນີ້ແຫຼະເນາະ. ກຳລັງລໍຖ້າພະອາຈານເພິ່ນເອົາບາດເອົາຫຍັງເອົາມາ ເພິ່ນຍັງທຳພິທີທາງສາສະໜາຢູ່. ສະນັ້ນກະທາງພໍ່ບ້ານປະເລາະກະໄດ້ມາເກັບພາບບັນຍາກາດເນາະ ໃຫ້ພີ່ໆນ້ອງໆໄດ້ຮູ້ໄດ້ເຫັນວ່າເຊົ້າມື້ນີ້ລະ ທາງພໍ່ບ້ານປະເລາະລະໄດ້ເຮັດຫຍັງແດ່ເນາະ ທຳຫຍັງແດ່. ເອົາ ກະທຳບຸນກຸສົນເນາະ ໄປພ້ອມໆກັນ. ເອົາ ຕາມພໍ່ບ້ານປະເລາະໄປເລີຍເດີ. ຕື່ນເຊົ້າ ຕື່ນເຊົ້າມາທຳບຸນໃສ່ບາດ ພີ່ນ້ອງເອີຍ. ສະຖານທີ່ຢູ່ບ້ານວຽງວິໄລເດ້ ກຳລັງ ພະສົງເພິ່ນກຳລັງລົງລົດມາເນາະ. ແຕ່ອອກຕົນຍາດໂຍມລະມານັ່ງລໍຖ້າແລ້ວ ພະສົງຫາກໍມາ. ໄປຄິດແນວນັ້ນມັນກໍບໍ່ໄດ້ໄປໃສເນາະ. ຢູ່ລະລະອະລ່ອຍເຮຍ ຜູ້ສະໜຸກສະບາຍ ລູກຫຼານເຮຍ ຕື່ນມາທຳບຸນ ທຳບຸນໃສ່ບາດ. ພະສົງເພິ່ນກຳລັງເດີນທາງມາ ກຳລັງເດີນທາງມາ. ເລີ່ມໃສ່ບາດເນາະ ເລີ່ມໃສ່ບາດຢາດນ້ຳ ທ່ານຜູ້ຊົມເອີຍ ໄປຫາບິດາມານດາ ຍາດຕິພີ່ນ້ອງເນາະ ຜູ້ລົ້ມເສຍຕາຍຫາຍເສຍຈາກໄປ ໃຫ້ເປັນວິດທຸກວິດຍາກເນາະ. ອັນວ່າທຸກໆ ກໍຂໍໃຫ້ພົ້ນຈາກທຸກພຸ້ນເນາະ. ຄັນເຖິງສຸກແລ້ວ ຂໍໃຫ້ເຖິງສຸກຍິ່ງໆຂຶ້ນໄປ ເພິ່ນວ່າ. ນັ້ນນະ ມັນເປັນປະເພນີລາວເຮົາເນາະ ສືບທອດກັນມາແຕ່ຄາວບູຮານນະການພຸ້ນລະເນາະ. ປະບໍ່ໄດ້ ຢ່າບໍ່ເປັນເດີ ຮີດຄອງປະເພນີອັນໜຶ່ງ ມັນເປັນຮີດຄອງທາງວັດທະນະທຳເນາະ. ພໍ່ແມ່ເຮົານັ້ນລະ ໄດ້ພາເຮັດບຸນ ແລ້ວກໍມີການຕັກບາດຢາດນ້ຳຫາຜູ້ເປັນບິດາມານດາເນາະ ຜູ້ເປັນພໍ່ເປັນແມ່. ນີ້ລະຄືເປັນຈັ່ງຊີ້ເດີ. ອັນນີ້ລະມັນເປັນປະເພນີລາວຂອງ ນີ້ລະ ບໍ່ວ່າຊົນເຜົ່າໃດກໍຄືກັນເນາະ ເພາະວ່າຢູ່ນຳແຜ່ນດິນລາວນີ້ລະ ມັນໄດ້ຕັກບາດຢາດນ້ຳ ທຳບຸນທຳກຸສົນເນາະ ແບບນີ້. ນະ ຄົນກະບໍ່ຫຼາຍປານໃດເນາະ ເພາະວ່າມັນອັນນັ້ນ ມັນຖີ່ກັນ ທ່ານຜູ້ຊົມ. ຫາກໍຜ່ານໄປບໍ່ພໍ 2 ວັນ ແລ້ວກະມີຜູ້ເສຍຊີວິດຕາມອີກ. ມັນລະຕໍ່ໆກັນເລີຍ ຄົນເຮົານັ້ນກະຫັນໃຈນຳບໍ່ທັນເນາະ. ມັນຖີ່ກັນ ຜູ້ໜຶ່ງເອົາໄປແລ້ວ ຜູ້ໜຶ່ງກໍເສຍນຳຫຼັງເດ້. ສະນັ້ນຈຶ່ງວ່າຜູ້ຄົນກໍບໍ່ຫຼວງບໍ່ຫຼາຍປານໃດ. ເອີ ເຮົາຊື້ລັກກີ້ ໄປທາງໃດ ຫຼືໄປທາງບ້ານວຽງ ໄປທາງສະຫວັນ ຫຼືແນວໃດດຽວນີ້? ໂອ້ຍ ກະຖືກສາມໂຕ ຄືກັນເມົາເບິດມື້ ມື້ນີ້ບໍ່ໄດ້ເວົ້າຕໍ່ ຊີວິດກິນປີ. ສາມໂຕ ສອງໂຕ ຄັນຖືກສອງໂຕ 5,000 ເປັນສີ່ ຈົນຕາຍ. 5,000 ກິນ 5,000 ເນາະ. ໂອ້ຍ ເອີ ນັ້ນແຫຼະນະ ກິນຢູ່ແບບ ເກືອບໄໝ້ລະຕິດຢູ່ກັບເຈາະ.ເທິງເຮືອນຂ້ອຍ ເຮືອນແກ້ວຈ້ະ. ວ່າ ອັນນີ້ລະແມ່ນເປັນຄືແມ່ຄົວເພິ່ນເດີ. ແມ່ຄົວເພິ່ນແຕ່ງຢູ່ທຳກິນ ຕັກບາດຢາດນ້ຳແລ້ວເພິ່ນກໍໄດ້ຍົກພາເຂົ້າອາຫານເນາະ ຕ່າງໆ ມາຄ້ຳມາຍໍຜູ້ທີ່ມາຮ່ວມທຳບຸນທຳກຸສົນມື້ນີ້ລະເນາະ. ເຊີນແຊບ ເຊີນແຊບ. ເປັນຈັ່ງໃດ ແຊບດີຢູ່ບໍ່? ໂອ້ ແຊບດີເນາະ. ເຊີນແຊບ ເຊີນແຊບເດີ ຮັບປະທານອາຫານເຊົ້າເນາະ. ມາທຳບຸນຮ່ວມຊາດ ຕັກບາດຮ່ວມກັນ. ເອີຍ ພີ່ນ້ອງເອີຍເນາະ ທຳບຸນນີ້ເພິ່ນວ່າບໍ່ມີວັນເສຍເປົ່າເດີ. ປຽບເໝືອນເຮົາກິນເຂົ້າເນາະ ພີ່ນ້ອງເນາະ. ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ໄດ້ກິນເດີທ່ານຜູ້ຊົມເດີ. ຜູ້ໃດມາທຳບຸນທຳກຸສົນນີ້ກໍໄດ້ເປັນພະລະກຸສົນບາລະມີສູງສົ່ງເນາະ. ເຊີນແຊບ ເຊີນແຊບ. ຍົກມາແດ່ ຍົກມາແດ່ ຍົກມາແດ່. ດີລະ ດີລະ. ມາທຳບຸນຮ່ວມຊາດ ຕັກບາດຮ່ວມກັນ ພີ່ນ້ອງເອີຍ. ເປັນວິຖີຊີວິດຂອງຄົນລາວເຮົາເນາະ. ທຳບຸນນີ້ມັນວ່າບໍ່ມີວັນເສຍເປົ່າ. ປຽບເບິ່ງເຮົາກິນເຂົ້າແຫຼະເນາະ ພີ່ນ້ອງເນາະ. ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ໄດ້ກິນ ເພິ່ນວ່າ. ເຮົາທານໄປແລ້ວ ຕັກບາດຢາດນ້ຳໄປແລ້ວ ກໍເປັນພະລະກຸສົນ ເປັນບາລະມີສູງສົ່ງ. ເອົາ ດີລະ ດີລະ ດີລະ. ອັນນີ້ລະ ເພິ່ນກະໃສ່ບາດຢາດນ້ຳແລ້ວ ເພິ່ນກະໄດ້ມາຮັບປະທານອາຫານເຊົ້າເນາະ. ຈັກເພິ່ນຊິກິນກ່ອນຍາຄູບໍ່ ຫຼືຍາຄູຊິກິນກ່ອນເພິ່ນ ບັດຢູ່ມັນໄກກັນຢູ່ໃນພຸ້ນ. ຍາຄູ ຄູບາເພິ່ນຢູ່ໃນເຮືອນເນາະ. ແມ່ອອກລະຢູ່ເຕັນ ເພາະວ່າສະຖານທີ່ມັນກະບໍ່ໄດ້ຢູ່ໃກ້ກັບເຮືອນເນາະ. ທຳມະດາກໍໃຫ້ຍາພໍ່ກິນກ່ອນລະ ອັນນີ້ຈັກຍາພໍ່ກິນກ່ອນ ຈັກແມ່ອອກກິນນຳຫຼັງບໍ່ຈັກນະ. ແມ່ນຍາກ ລາວບໍ່ກິນ ລາວບໍ່ກິນອັນນີ້ເລີຍ ລາວກິນສຽງມຶງ. ນາ ເຊີນແຊບ ເຊີນແຊບ ພີ່ນ້ອງເອີຍ. ເອົາ ເອົາ ມາທຳບຸນຮ່ວມຊາດ ຕັກບາດຮ່ວມກັນເນາະ ມື້ນີ້ເນາະ ເປັນເຊົ້າວັນໃໝ່ ວັນເສົາເນາະ. ເຮົາທຳບຸນທຳກຸສົນນີ້ກໍມັນບໍ່ມີວັນເສຍເປົ່າເນາະ ພີ່ນ້ອງເນາະ. ປຽບເໝືອນເຮົາກິນເຂົ້າ ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ໄດ້ກິນລະ ເຮົາທຳບຸນໄປກໍລ້ວນແລ້ວແຕ່ເປັນພະລະກຸສົນ. ອັນນີ້ມັນປະບໍ່ໄດ້ ຢ່າບໍ່ເປັນເດີ ມັນເປັນຮີດຄອງປະເພນີລາວ. ແຕ່ເຮົາລະພາກັນເຮັດແບບນີ້ ແຕ່ຄາວບູຮານນະການມາເນາະ.